ມັນຖາມອີກ ບຸນຄືຫຍັງແມ່ຕູ້ ເປັນໂຕແນວໃດຊັ້ນ? ອ້າຍ ມຶງຢ່າເວົ້າຫຼາຍ ມຶງຕົກນະລົກເດ້ ເຂົາວ່າອີກບາດນີ້. ເອົານະລົກນຳມາຂູ່ກັນຕະຫຼອດ. ເດັກນ້ອຍມັນບໍ່ຢາກເຊື່ອລະບາດນີ້ ນະລົກມັນບໍ່ຢ້ານ. ເພາະສະນັ້ນເຮົາຕ້ອງໄຈ້ແຍກວ່າເວລາທີ່ເຮົາມາເຮັດບຸນ ບາງຄົນໄດ້ບຸນ ແຕ່ບໍ່ໄດ້ຊຶ່ງປັນຍາ, ບາງຄົນໄດ້ປັນຍາຊຶ່ງ ແລະ ບໍ່ໄດ້ບຸນ. ດັ່ງນັ້ນມາທຳບຸນນີ້ຕ້ອງເອົາທັງບຸນ ແລະກໍເອົາປັນຍາພ້ອມ ຫຼືເອົາທັງບຸນ ແລະກໍກຸສົນພ້ອມ. ບຸນນັ້ນແປວ່າ ຟັງດີໆເດີ ຕອນບຸນ ໂຕບຸນແທ້ໆນະ ບຸນນີ້ຄືເປັນຊື່ຂອງຄວາມດີ ຄວາມດີໃຈ ຄວາມຊື່ນໃຈ ຄວາມເບີກບານໃຈ ນັ້ນເປັນບຸນ. ນັ່ງຢູ່ໃນນີ້ເຮັດຊື່ນໃຈບໍ່ນີ້ ຫຼືວ່າຍັງໜ້າເສົ້າຢູ່? ເສົ້າມາຈາກຫຍັງບາດນີ້? ຈັກແຫຼະຂ້ານ້ອຍ ເພາະວ່າ ກໍບໍ່ແມ່ນມາຈາກໃຈຂອງເຮົານັ້ນບໍ? ໃຈເຈົ້າຫັ້ນມັນເສົ້າກ່ອນ ມັນຖືກສິ່ງຫຼາຍສິ່ງຫຼາຍຢ່າງມາກະທົບໃຫ້ໃຈເຈົ້າມັນເສົ້າ. ເພາະສະນັ້ນພະພຸດທະເຈົ້າເພິ່ນຈຶ່ງວ່າ ກ່ອນຈະກະທຳບຸນນະ ຕ້ອງດີໃຈກ່ອນ ດີໃຈ. ຄົນດີໃຈນີ້ມາຈາກຄົນໃຈດີກ່ອນ. ຄັນບໍ່ດີ ຄັນບໍ່ໃຈດີແລ້ວຈະບໍ່ດີໃຈຈັກເທື່ອ. ຄັນດີໃຈແລ້ວເປັນບຸນເດ້ບາດນີ້ ເປັນບຸນ. ອັນນີ້ ແລ້ວມັນມີຜົນຂອງມັນຈາກການດີໃຈນີ້. ເຂົາເຈົ້າໄປຂາຍເຄື່ອງກໍໄດ້ ຂາຍເຄື່ອງນີ້ໄດ້ຫຍັງເປັນກຳໄລ? ລົງທຶນນະໄດ້ຫຍັງເປັນກຳໄລ? ມັນກໍໄດ້ກຳໄລມາເນາະ ເປັນແມ່ຄ້າເນາະ ແມ່ນບໍ່? ໄປຂາຍເຄື່ອງຂາຍຂອງກໍໄດ້ກຳໄລ. ການທຳຄວາມດີນີ້ຄືກັນ. ເຮົາທຳຄວາມດີນີ້ ເວົ້າມື້ກີ້ນີ້ວ່າຫຍັງ? ດີຄືຫຍັງເກາະ? ດີຄືບຸນ. ແລະຕົວບຸນນີ້ມັນຈະມີກຳໄລຂອງມັນ. Benefit ຂອງບຸນນີ້ກໍຄືວ່າຫຍັງ? ກຳໄລຂອງບຸນນີ້ກໍຄືຄວາມສຸກບາດນີ້. ມີສຸກເປັນຜົນ ມີສຸກເປັນກຳໄລ. ສະນັ້ນເວລາເຮົາໄປວັດແຕ່ລະເທື່ອ ໄປວັດກັບຄືນມາກໍຍັງຜິດກັນ ຖຽງກັນ ທຸກໄປໜ້າຢູ່ ໜ້າເສົ້າຢູ່ຕະຫຼອດ ສະແດງວ່າໄປຊື່ໆບໍ່ໄດ້ບຸນເດ້. ແມ່ນຫຼືບໍ່ແມ່ນ? ໄປກໍເສຍເງິນຮ້ອຍລ້ານພັນ